ເພື່ອນໆເນາະ ມາເອົາເຄືອພີ່ນ້ອງເນາະ ມາຕັດເຄືອ ນີ້ເຄືອໂຕນີ້ເນາະ ເພາະວ່າຊ່ວງນີ້ບໍ່ມີເງິນເນາະພີ່ນ້ອງເນາະ ວິດຍາມມັນແລ້ວຊິບໍ່ມີເງິນເນາະພີ່ນ້ອງເນາະ ບໍ່ມີເງິນໃຊ້ ຄັນມີມັນແລ້ວ ຍາມຂາຍມັນແລ້ວພໍມີເນາະ ພໍມີເງິນໃຊ້ຢູ່ເນາະ ແຕ່ຊ່ວງນີ້ເບິດມັນແລ້ວເບິດເງິນພີ່ນ້ອງເນາະ ເລີຍບໍ່ມີເງິນຊື້ຕະປູພີ່ນ້ອງ ເຮັດຖຽງບໍ່ມີເງິນຊື້ຕະປູເນາະ ເຮັດຖຽງໄຮ່ ກະຊິເອົາເຄືອໂຕນີ້ເນາະ ເຄືອໂຕນີ້ຈັກເຂົາເອີ້ນເຄືອຫຍັງບໍ່ຈັກເນາະພີ່ນ້ອງເນາະ ຄັນພາສາຂ້ອຍເອີ້ນວ່າໄກ່ປໍເນາະ ຄັນວ່າພາສາຂ້ອຍໄກ່ປໍ ຄັນວ່າພາສາລາວ ພາສາກາງນີ້ບໍ່ຈັກເນາະພີ່ນ້ອງເນາະ ຈັກເອີ້ນເຄືອຫຍັງເນາະ. ມັນພີ່ນ້ອງເນາະ ແຂງແຮງທົນທານພີ່ນ້ອງເນາະ ເຄືອໂຕນີ້ເນາະ ທຸກຊອກແມ່ນບໍ່? ຄວາມທົນທານເນາະພີ່ນ້ອງເນາະ ກະບໍ່ມີຫຍັງຫຼາຍເນາະ ຊິຕັດເຄືອນີ້ຊິປູກເຮັດຖຽງເນາະພີ່ນ້ອງເນາະ ຊິປູກ ເພາະວ່າຊ່ວງນີ້ບໍ່ມີເງິນ ເລີຍຊິຊື້ເຫຼັກຕະປູເນາະ ເລີຍຊິເອົາເຄືອເນາະ ເອົາແບບບໍ່ຫັນບໍ່ຫັນພີ່ນ້ອງເນາະ ຊ່ວງນີ້ບໍ່ມີເງິນແດ່ເນາະ ເງິນແນັດກະຊິບໍ່ມີແລ້ວພີ່ນ້ອງເອີຍເນາະ. ຝາກເປັນກຳລັງໃຈແດ່ເດີເນາະ ຊິເຮັດຄລິບອີກຕໍ່ໆໄປເນາະ ຄັນຊ່ວງບໍ່ມີເງິນກະຊິຢຸດຕິ ແລ້ວກະຊິເຮັດຕໍ່ເນາະພີ່ນ້ອງເນາະ ຢ່າຟ້າວເບື່ອໜ່າຍກັນເດີພີ່ນ້ອງເດີເນາະ ຢ່າຟ້າວເບື່ອກັນ ແລ້ວກະຝາກຕິດຕາມກັນແດ່ເນາະ. ທົນທານ ໄວ້ໃຈໄດ້ເນາະພີ່ນ້ອງເນາະ ຄວາມແຂງແຮງເນາະ ໂຕນ້ອຍໆນີ້ກະແຂງແຮງເນາະ ຄຳວ່າຂາດນີ້ມັນບໍ່ຂາດງ່າຍເນາະ ເຄືອໂຕນີ້ເນາະ. ນີ້ເຫັນບໍ່ ນ້ອຍໆ ນີ້ເຫັນບໍ່ພີ່ນ້ອງ ເຫັນບໍ່ ເຫັນບໍ່ ນ້ອຍໆ ນີ້ແຂງແຮງທົນທານ ໝັ້ນໃຈເນາະ. ກະຊິຂຶ້ນທາງນັ້ນເບິ່ງກ່ອນເນາະ ມັນຕັດບໍ່ໄດ້ ຈະໄດ້ຍາວໆໜ້ອຍໜຶ່ງພີ່ນ້ອງເນາະ ຕັດສູງອີ່ຫຼີກະຂຶ້ນກົກໄມ້ບໍ່ໄດ້. ນີ້ເນາະພີ່ນ້ອງເນາະ ນີ້ ປູ ຮູບຮ່າງໜ້າຕາຂອງມັນກໍຊິເປັນແບບນີ້ເນາະ ຊິປະມານນີ້ເນາະພີ່ນ້ອງເນາະ. ນີ້ ປອກຕົວນີ້ນະ ແລ້ວເຮົາເອົາຕົວນີ້ມັດເນາະພີ່ນ້ອງເນາະ. ໂອ້ ເມື່ອຍພີ່ນ້ອງ ບໍ່ເຄີຍຂຶ້ນຕົ້ນໄມ້ຈັກເທື່ອເນາະ ແຕ່ຈຳເປັນ ຊື້ຕະປູກໍບໍ່ມີເງິນ. ມັນໝົດເງິນໝົດພີ່ນ້ອງ. ນີ້ ກໍຊິປະມານນີ້ເນາະ. ນີ້ເນາະ.